ານແຂ່ງຂັນແລ່ນລົດຈັກເທິງຈອມພູອູ່ເມິງ ຢຸນນານ ຮຸຍເຈີ ຈິນປູດົວ ຄັ້ງທີ 2 ຄວາມໄວ ແລະ ຄວາມຕື່ນເຕັ້ນເທິງພູອູ່ເມິງ. ເມື່ອບໍ່ດົນມານີ້, ການແຂ່ງຂັນແລ່ນລົດຈັກເທິງຈອມພູອູ່ເມິງ ຢຸນນານ ຮຸຍເຈີ ຈິນປູດົວ ຄັ້ງທີ 2 ປີ 2026 ໄດ້ຈັດຂຶ້ນຢ່າງຟົດຟື້ນ. ການແຂ່ງຂັນສຸດໂຫດນີ້ ປະສົມປະສານກັບຄວາມໄວ, ຄວາມຕື່ນເຕັ້ນ ແລະ ຄວາມດຸເດືອດ ໄດ້ດຶງດູດຜູ້ຂັບຂີ່ຊັ້ນນຳຫຼາຍກວ່າ 300 ຄົນຈາກທົ່ວປະເທດຈີນ ເພື່ອມາຮ່ວມການແຂ່ງຂັນໃນຮອບຕັດສິນຄັ້ງສຸດທ້າຍ. ສະຖານທີ່ຈັດງານແຂ່ງຂັນແມ່ນເມືອງຮຸຍເຈີ, ເຊິ່ງຢູ່ໃນເຂດພູດອຍອູ່ເມິງທີ່ມີຊື່ສຽງ. ຢູ່ທີ່ນີ້, ພູເຂົາທີ່ສູງ ແລະ ຮ່ອມພູທີ່ເລິກ, ທໍລະນີສາດແມ່ນສະຫຼັບຊັບຊ້ອນ ແລະ ພູມສັນຖານຂອງຫ້ວຍນ້ຳທຳມະຊາດ ໄດ້ກາຍເປັນສະໜາມກິລາທີ່ດີເລີດສຳລັບການແຂ່ງຂັນລົດອອຟໂຣດ. ການແຂ່ງຂັນຄັ້ງນີ້ໄດ້ກຳນົດສີ່ເສັ້ນທາງທີ່ມີລັກສະນະພິເສດ ເຊື່ອມຈອດເຂົ້າກັບພູສັນຖານທີ່ຫຼາກຫຼາຍ ເຊັ່ນ ທາງເປີ້ນພູລາດຊັນ, ຫາດຊາຍແມ່ນ້ຳ ແລະ ປ່າດົງດິບ. ໃນນັ້ນ, ສະໜາມແຂ່ງມ້າທີ່ມີຄວາມຍາວ 36 ກິໂລແມັດ ແມ່ນໜ້າຕື່ນຕາຕື່ນໃຈເປັນພິເສດ, ເຊິ່ງເປັນການທົດສອບທີ່ຍິ່ງໃຫຍ່ສຳລັບທັກສະຂອງການຂັບຂີ່ ແລະ ປະສິດທິພາບຂອງຍານພາຫະນະ. ໃນລະຫວ່າງການແຂ່ງຂັນ, ຜູ້ຂັບຂີ່ໄດ້ຂັບລົດຈັກຂອງເຂົາເຈົ້າໃນຂີ້ຕົມ ແລະ ໄປມາລະຫວ່າງສາຍນ້ຳ, ໂດຍສະເພາະໃນເສັ້ນທາງປ່າໄມ້ຕ້າຈູຊານ, ປະເຊີນໜ້າກັບເປີ້ນພູທີ່ສູງຊັນ ແລະ ປຽກຊຸ່ມເກືອບ 70 ອົງສາເຊ ແລະ ໂງ່ນຫີນທີ່ຂຸຂະແປກປະຫຼາດ. ນັກແຂ່ງລ້ວນແຕ່ໄດ້ເອົາຊະນະເສັ້ນທາງດ້ວຍຄວາມກ້າຫານ ແລະ ເຕັກນິກທີ່ພິເສດ, ສ້າງພາບທີ່ໜ້າຕື່ນເຕັ້ນ. ນອກເໜືອຈາກການແຂ່ງຂັນທີ່ເຂັ້ມຂຸ້ນແລ້ວ, ຜູ້ຈັດງານຍັງໄດ້ເປີດກິດຈະກຳການທ່ອງທ່ຽວທາງວັດທະນະທຳພິເສດ ເຊັ່ນ ງານລ້ຽງແຄມຖະໜົນຍາວ ແລະ ຄອນເສີດ. ການຜ່ານເຊື່ອມໂຍງຢ່າງເລິກເຊິ່ງຂອງກິລາບວກກັບການທ່ອງທ່ຽວ, ງານດັ່ງກ່າວນີ້ບໍ່ພຽງແຕ່ສະແດງໃຫ້ເຫັນເຖິງທິວທັດທຳມະຊາດທີ່ສວຍສົດງົດງາມຂອງຈີນເທົ່ານັ້ນ, ແຕ່ຍັງເຮັດໃຫ້ໂລກໄດ້ເຫັນພື້ນຖານທາງປະຫວັດສາດທີ່ເປັນເອກະລັກສະເພາະ ແລະ ຄວາມມີຊີວິດຊີວາໃນຍຸກປັດຈຸບັນຂອງເມືອງຮຸຍເຈີອີກດ້ວຍ.